ແມ່ນບໍ່? ເພິ່ນເອື້ອຍເອົາໃຫ້ບໍ່? 20 ພັນ. ເອີ 20 ພັນ. ເອີ ຕອນເຈົ້າໄປເຮັດຊ່ອຍຂ້ອຍນະ ໃສ່ອີກບາດນີ້. ເອີ ຕອນເຈົ້າໄປເຮັດຊ່ອຍຂ້ອຍແຕ່ລະມື້ ເອື້ອຍເພິ່ນ ເອີ ນ້ອງເພິ່ນໃຫ້ມື້ລະເທື່ອລະ 20 ພັນ. ບໍ່ ແຕ່ 20 ພັນເທື່ອດຽວແຫຼະຂ້ອຍ. ໂອ້ ເທື່ອ 20 ພັນເທື່ອດຽວນັ້ນ. ເອີ. ໂອ້ ເອົ້າ ເພິ່ນຄືຊິເອົາແສນໜຶ່ງຊັ້ນ. ເອື້ອຍນວນຄືວ່າຊິເອົາແສນໜຶ່ງ. ເຈົ້າຊິໃຫ້ລາວຢູ່ບໍ່ແສນໜຶ່ງ? ໃຫ້ 20 ພັນນີ້ເນາະ. ເອີ ເອີ ຕາມເຫດຕາມຜົນ. ເອີ ອ່ະ ອັນນີ້ກໍຄືປັດໄຈເງິນທີ່ແມ່ເພິ່ນມອບໃຫ້ອ້າຍ. ເອີ ເອົາ ເອີ ຈັບຍໍ ຈັບຈັ່ງຊີ້ເດີ. ເອີ ຈັບ ສີກໃບມັນອອກ. ເອີ ໃຫ້ພອນເພິ່ນແດ່ ອວຍພອນໃຫ້ເພິ່ນແດ່. ໂອ້ຍ ເອີ ເວົ້າແຫຼະ ເວົ້າຈັ່ງໃດ? ເອີ ເອົາ ເວົ້າຕາມຫຼັງຂ້ອຍຊັ້ນເນາະ. ເອີ ນົບມື ສາທຸ ສາທຸ. ເອີ ອ່ະ ຕັ້ງໃຈນະແມ່ ຍາມໃຫ້ພອນໃຫ້ເພິ່ນ ເພິ່ນຈັ່ງຊິດີໃຈເດ້. ເອີ ຄັນເຮົາເວົ້າຫຼິ້ນຄືກັບເຮົາບໍ່ຕັ້ງໃຈຫັ້ນນະ. ເອີ ເພິ່ນກໍອຸດສ່າເອົາເງິນໃຫ້ ເອົາເງິນທອງໃຫ້ ບໍ່ແມ່ນງ່າຍໆເດ້. ເຈົ້າຄິດວ່າໃຜຊິເອົາເງິນໃຫ້ເຈົ້າລ້າໆ ເມື່ອວານວ່າຊິໄປເຮັດຊ່ອຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ຕອນແລງໆ ຫົວຄ່ຳຕອນເຢັນ ກໍໄດ້ມາເຮືອນອ້າຍຂອງເອື້ອຍນວນເນາະ ພໍ່ແມ່ພີ່ນ້ອງ. ເຊິ່ງກະເພິ່ນໄດ້ມອບຂອງຂວັນໃຫ້ເລັກໆນ້ອຍໆ ພໍເປັນກຳລັງໃຈໃຫ້ອ້າຍເພິ່ນ ພໍ່ແມ່ພີ່ນ້ອງ ເພາະວ່າເພິ່ນກໍໄດ້ຊ່ອຍບ່າວນົງຊ່ວງໄດ້ເທພື້ນຂອງນ້ອງເພິ່ນ ເທກະລ່າງນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍໄດ້ມາຊ່ອຍສອງສາມມື້ເນາະ. ບ່າວນົງກໍເລີຍຮັບໜ້າທີ່ຕົວແທນໃຫ້ພໍ່ແມ່ຈາກຕ່າງປະເທດ ໃຫ້ຂອງຂວັນລາງວັນວ່າຊັ້ນເຖາະ ຂອບໃຈທີ່ເພິ່ນຊ່ອຍເຫື່ອຊ່ອຍແຮງນຳບ່າວນົງ ພໍ່ແມ່ພີ່ນ້ອງ. ກະຖືວ່າຕອນນີ້ກຳລັງຢູ່ໜ້າເຮືອນເພິ່ນ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງຄືຊິຈື່ເນາະ ໝ່ອງນີ້ກະຊິເປັນເຮືອນເກົ່າຂອງເອື້ອຍນວນສະໄໝແຕ່ກີ້ ພໍ່ແມ່ພີ່ນ້ອງ. ສະໄໝແຕ່ກີ້ເອື້ອຍນວນເພິ່ນກໍຢູ່ນີ້ແຫຼະເນາະ. ນີ້ເຫັນບໍ່ ພໍ່ແມ່ພີ່ນ້ອງ? ຄືຊິຈື່ຕົ້ນມະຂາມນີ້ດີເນາະ ແຕ່ກ່ອນກໍເປັນບ່ອນເອື້ອຍນວນຢູ່ ແລ້ວກໍເປັນກະຕ໊ອບເພິ່ນໝ່ອງນັ້ນ ພໍ່ແມ່ພີ່ນ້ອງ. ຖືວ່າທຸກຄົນກໍຊິຈື່ດີວ່າໝ່ອງນີ້ເຄີຍເປັນທີ່ຢູ່ທີ່ນອນຂອງເພິ່ນແຕ່ກ່ອນ. ໂອ້ ເຢັນສະບາຍຄັກເລີຍເດ້ໝ່ອງນີ້ ພໍ່ແມ່ພີ່ນ້ອງ. ໂອ້ ຕົ້ນມະຂາມ ຕອນນີ້ກໍມະຂາມມີຢູ່ ພໍ່ແມ່ພີ່ນ້ອງ. ນີ້ກະພໍດີໃຫ້ບ່ອນຢູ່ບ່ອນນອນຂອງອ້າຍເພິ່ນ ກະຕາມທີ່ພໍ່ແມ່ເຫັນນັ້ນແຫຼະ ພໍ່ແມ່ພີ່ນ້ອງ. ກະເປັນສະພາບແບບນີ້ ເຮືອນເກົ່າຫຼັງແຕ່ກີ້ ພໍ່ແມ່ພີ່ນ້ອງເນາະ. ບ່າວນົງກໍໄດ້ມາຖ່າຍແຕ່ກີ້ ກະເຫັນເຮືອນເພິ່ນຢູ່ແບບນີ້ຕະຫຼອດ ພໍ່ແມ່ພີ່ນ້ອງ. ປ້າ ຂີ້ງົວເພິ່ນກໍຫຼາຍເລີຍ. ເອີ ຂີ້ງົວນີ້ບໍ່ຂາຍບໍ່? ເອົາໄວ້ໃສ່ນາອີກ. ຮະ? ເອົາໄວ້ໃສ່ນາອີກ. ເອີ ຄັນເຮັດເປັນສອບນີ້ບໍ່ຂາຍໃຫ້ຂ້ອຍບໍ່? ເອົາຄືເກົ່າຫັ້ນແຫຼະ. ເອີ ຄັນຊິເອົານະຂາຍເນາະ. ເອີ. ໂອ້ ຄັນຊິຄື ຄັນຂ້ອຍຊິຊື້ນີ້ຂາຍຢູ່ບໍ່? ເອີ ຂາຍ. ເອີ ຂາຍຢູ່ເນາະ. ເອີ ກະສອບລະເທົ່າໃດ? 15. 15. ໂອ້ ກະສອບລະ 15. ເອີ ມື້ໜ້າມື້ໃນຊິໃຫ້ເພິ່ນເອົາກະສອບໃຫ້ເພິ່ນຮ່າຍໃຫ້ກັນນາ ພໍໄດ້ໄປເຮັດໃສ່ຜັກໃສ່ນີ້. ມື້ນັ້ນກໍຕຳກະປຸ້ນເອົາ. ເອີ ມື້ໜ້າຊິໃສ່ ເອົາກະສອບມາໃຫ້ເພິ່ນກັນ. ໃຜເຮັດໃຫ້ເຈົ້າ? ເອີ ພີ່ນ້ອງ ໃຜເຮັດໃຫ້ເຈົ້າ? ເນາະ. ອ່ະ ມານີ້ກະ ເຈົ້າກະ ມື້ໜ້າ ມື້ກ່ອນເຈົ້າກະມາຊ່ອຍວຽກຊ່ອຍງານຂ້ອຍຢູ່ເນາະ. ຊ່ອຍເທພື້ນ ຕັ້ງແຕ່ມື້ທຳອິດ. ເພິ່ນກະບ່າມືມາແດ່ ເພາະວ່າອ້າຍເພິ່ນບໍ່ສູບຢາຕິ. ເອີ ບໍ່ສູບຢາ ໃກ້ຫຼານນ້ອຍ ຫຼານນ້ອຍແຮງອັນນັ້ນ ເປັນເດັກນ້ອຍ ຂ້ອຍຢູ່ຜູ້ດຽວຈັ່ງສູບ. ເພິ່ນກໍມາຊ່ອຍບ່າວນົງຕະຫຼອດກັບລຸງດອນ ພໍ່ແມ່ພີ່ນ້ອງ. ເພິ່ນກະ ແຕ່ລະມື້ນີ້ເຈົ້າໄປໃສເກາະ? ເບິ່ງງົວຫັ້ນແຫຼະ. ໂອ້ ລ້ຽງງົວ. ເບິ່ງງົວ ງົວຜູ້ໃດ? ງົວເຮົາເອງນີ້ແຫຼະ. ງົວເຈົ້າເອງ. ປາ ເອົາເດີ. ຈັກໂຕນະ? ສອງໂຕແມ່. ໂອ້ ສອງໂຕແມ່ລູກບໍ່? ໂອ້ ຂີ້ງົວເຕັມຕະລ່າງຄັກອີ່ຫຼີ ພໍ່ແມ່ພີ່ນ້ອງ. ຊິເອົາ ຂໍຊື້ນຳເພິ່ນ ມື້ໜ້າມື້ໃນ ຊິເອົາລົດຄັນນັ້ນມາກ່ອນ ພໍ່ແມ່ພີ່ນ້ອງ ພໍໄດ້ມັດຂີ້ຜຸຍ ຂີ້ງົວ. ບ່າວນົງກໍຢາກໄດ້ຂີ້ງົວຫຼາຍ ເພາະຢາກໄດ້ໄປໃສ່ສວນຜັກນັ້ນແຫຼະ ພໍ່ແມ່ພີ່ນ້ອງ. ສວນຜັກເລີຍ ງາມເດ້ ງາມເນາະ. ແຕ່ລະມື້ເພິ່ນກໍໄປລ້ຽງງົວ ພໍ່ແມ່ພີ່ນ້ອງ. ຄັນເອົາໄວ້ໄກຫູໄກຕາ ກໍຢ້ານເສຍ ຢ້ານຫາຍ ເພາະວ່າ ເຂົາລັກເອົາຊຸດກ່ອນ ງົວຕົວນັ້ນເຂົາລັກເອົາສອງໂຕ. ປາດ ປ່ອຍໄວ້ບໍ່ນະ? ຂຶ້ນໄປບ້ານກະລາພຸ້ນ. ໂອ້ ຄັນຂຶ້ນໄປແຖວປ່ານະ ຄືລຽບຮ້ອຍ ເຂົາແລ້ວໂລດແລ້ວ. ໂອ້ ເຂົາໄປໝົດແລ້ວ. ຄັນໄປຮອດວິດຫູວິດຕາກໍຄືລຽບຮ້ອຍໂລດ. ອ້າຍເພິ່ນກໍເລີຍຕ້ອງໄປລ້ຽງຄູ່ມື້ ໃຫ້ເພິ່ນນະ. ກາງເວັນນີ້ບໍ່ຄ່ອຍເຫັນເພິ່ນ ຄ່ຳໆ ໄຄແນ່. ຕອນນີ້ກໍ 2 ໂມງເຄິ່ງແລ້ວ ພໍ່ແມ່ພີ່ນ້ອງ ກໍເລີຍເຫັນເພິ່ນ. ບ່າວນົງກໍແລ່ນ ຫາກໍມາແຕ່ເບິ່ງງົວ. ຂ້ອຍກໍມາເມື່ອກີ້ກໍເລີຍແລ່ນໄປຮອດພຸ້ນ ໄປຄິດຊວດວ່າ ລືມເອົາເງິນໃຫ້ນ້າອ້າຍເພິ່ນ ພໍ່ແມ່ພີ່ນ້ອງເນາະ. ແມ່ເພິ່ນກະເຫັນເຈົ້າເຮັດງານຊ່ອຍ ເພິ່ນກະໃຫ້ກຳລັງໃຈນັ້ນແຫຼະ. ໃຫ້ພໍໄດ້ຊື້ແນວຢູ່ແນວກິນເນາະ. ໄດ້ເງິນມາຊິຊື້ຫຍັງແຫຼະ? ໝາກພິກ. ນັ້ນແຫຼະ ໝາກພິກ ຢາສູບ. ເສຍ ເຈົ້າມີໄຟຟ້າບໍ່ນີ້? ໂອ້ ອໍ ໄຟຕໍ່. ໂອ້ ໄຟຕໍ່ນຳເຂົາບໍ່? ໂອ້ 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 ເນາະ ກໍຖືວ່າເພິ່ນກໍມີຮອດໄຟຟ້າໄປເນາະ ຕໍ່ນຳພີ່ນ້ອງນັ້ນແຫຼະ. ໂຕ ເອົ້າ ແຕ່ລະມື້ກໍຄືວ່າແຫຼະ ເພິ່ນບໍ່ຢູ່ ພໍ່ແມ່ພີ່ນ້ອງ ເພື່ອຊິຫາໂຕໄດ້ກໍຈົນຄ່ຳພຸ້ນແຫຼະ ຈັ່ງເຫັນເພິ່ນ. ມາແຕ່ລ້ຽງງົວ. ສ່ວນຫຼາຍເພິ່ນກໍໄປລ້ຽງງົວ ເພິ່ນບໍ່ໄດ້ໄປໃສດອກ ພໍ່ແມ່ພີ່ນ້ອງ. ດຽວຖາມເອື້ອຍນວນກ່ອນ ຈັ່ງໃດຄືວ່າ ອັນ ນ້ອງເປັນໜີ້ ຫຼື ອ້າຍເປັນໜີ້ ຊິເອົານຳເພິ່ນຄືນບໍ່? ໃຫ້ເພິ່ນແຫຼະ ໃຫ້ຂ້ອຍ. ໃຫ້ອ້າຍກ່ອນເນາະ ແລ້ວວ່າກັນໄດ້ ຈັ່ງວ່າກັນເດີ ຢ່າຜິດກັນເດ້. ເຈົ້າຊິໃຫ້ລາວຢູ່ບໍ່? ໃຫ້ອ້າຍ ກັນແລ້ວ ໃຫ້ຢູ່ບໍ່? ຢ້ານວ່າ ຫ້ວຍ ໄດ້ແລ້ວບໍ່ໃຫ້. ພໍດີຕອນນັ້ນຫັ້ນ ເອື້ອຍນວນເພິ່ນເອົາເງິນໃຫ້ ແມ່ນບໍ່? ເອື້ອຍເອົາໃຫ້ບໍ່? 20 ພັນ. 20 ພັນ. ໂອ້ ຕອນເຈົ້າໄປເຮັດຊ່ອຍຂ້ອຍນະ. ໃສ່ອີກບັດນີ້. ໂອ້ ຕອນເຈົ້າໄປເຮັດຊ່ອຍຂ້ອຍແຕ່ລະມື້ ເອື້ອຍເພິ່ນ ນ້ອງເພິ່ນໃຫ້ມື້ລະເທື່ອລະ 20 ພັນ. ບໍ່ ແຕ່ 20 ພັນເທື່ອດຽວແຫຼະ. ໂອ້ ເທື່ອ 20 ພັນເທື່ອດຽວນັ້ນ. ໂອ້ ເອົ້າ ເພິ່ນຄືຊິເອົາແສນໜຶ່ງຊັ້ນ? ເອື້ອຍນວນຄືວ່າຊິເອົາແສນໜຶ່ງ. ເຈົ້າຊິໃຫ້ລາວຢູ່ບໍ່ແສນໜຶ່ງ? ໃຫ້ 20 ພັນນີ້ເນາະ. ຫ້ວຍ ແບ່ງໆກັນນີ້ແລ້ວ ເຮົາເອື້ອຍນ້ອງກັນ. ເອື້ອຍນວນກໍໄດ້ຫຼາຍຢູ່ເດ້ ທັງລົດທັງເຮືອນ ທັງເຮືອນທັງອັນນັ້ນ. ເບິ່ງແດ່ອ້າຍພຸ້ນ ສະພາບເຮືອນອ້າຍກໍ ເປື່ອຍໝົດແລ້ວ. ເປື່ອຍເບິດແຫຼະ. ກໍຖືວ່າແຫຼະ ສັງກະສີກໍຈົນຜຸຈົນພັງເບິດແຫຼະ ໄປເປັນນະ. ມີເງິນຊື້ສັງກະສີ ດຽວນີ້ແພງສັງກະສີ ສອງຄົນ. ເພິ່ນກໍຈັ່ງວ່ານີ້ເນາະ. ອັນເລື່ອງເງິນຈັ່ງວ່າກັນເດີ ອ້າຍນ້ອງກັນກະແບ່ງກັນຕາມຄວາມເປັນຈິງນັ້ນແຫຼະ. ຖືວ່າເພິ່ນກະບໍ່ໄດ້ໃຫ້ຫຼວງຫຼາຍດອກ. ເພິ່ນກະໃຫ້ຕາມເຫດຕາມຜົນ. ອ່ະ ອັນນີ້ກໍຄືປັດໄຈເງິນທີ່ແມ່ເພິ່ນມອບໃຫ້ອ້າຍ. ເອົາ ຈັບຍໍ ຈັບຈັ່ງຊີ້ເດີ. ຈັບ ສີກໃບມັນອອກ. ແນມກ້ອງຂ້ອຍເດີ. ໜຶ່ງ ສອງ ໂອເຄ. ອ່ະ ໃຫ້ພອນເພິ່ນແດ່ ອວຍພອນໃຫ້ເພິ່ນແດ່. ໂອ້ຍ ເວົ້າແຫຼະ ເວົ້າຈັ່ງໃດ? ເອົາ ເວົ້າຕາມຫຼັງຂ້ອຍຊັ້ນເນາະ. ນົບມືຂຶ້ນ ນົບມືດີໆເດີ. ໃຫ້ແມ່ເພັດ ໃຫ້ແມ່ເພັດ ຢູ່ດີມີແຮງ ມີແຮງ ລ່ຳລວຍເງິນທອງ ລ່ຳລວຍເງິນທອງ ໃຫ້ເປັນເສດຖີ ໃຫ້ເປັນເສດຖີ ມະຫາເສດຖີ ມະຫາເສດຖີ ທີ່ໄດ້ຊ່ອຍຄົນ ໄດ້ທີ່ຊ່ອຍຄົນ ໃຫ້ສຸຂະພາບແຂງແຮງ ໃຫ້ສຸຂະພາບແຂງແຮງ ສຸກກາຍ ສຸກກາຍ ສຸກໃຈ ສຸກໃຈ ບຸນຮັກສາ ບຸນຮັກສາ ເທວະດາຄຸ້ມຄອງ ເທວະດາຄຸ້ມຄອງ ເບິດຄອບຄົວເພິ່ນ ຄອບຄົວ ສາທຸ ສາທຸ ຕັ້ງໃຈນະແມ່ ຍາມໃຫ້ພອນໃຫ້ເພິ່ນ ເພິ່ນຈັ່ງຊິດີໃຈເດ້. ຄັນເຮົາເວົ້າຫຼິ້ນຄືກັບເຮົາບໍ່ຕັ້ງໃຈຫັ້ນນະ. ເພິ່ນກໍອຸດສ່າເອົາເງິນໃຫ້ ເອົາເງິນທອງໃຫ້ ບໍ່ແມ່ນງ່າຍໆເດ້. ເຈົ້າຄິດວ່າໃຜຊິເອົາເງິນໃຫ້ເຈົ້າລ້າໆ ເມື່ອວານວ່າຊິໄປເຮັດຊ່ອຍ ເມື່ອດີໆ ງົວໄປເອົາເຂົ້ານີ້ກິນເຂົ້າ ພໍດີມາແລ້ວ ເທື່ອນັ້ນມາເລີຍ ເອົາມາໄປປະເຮົາຜູ້ດຽວ. ບັກຈ້ອຍບັກອາຍໄປໝົດ. ວ່າແຕ່ບັກເຕົ້າ ເຕົ້າ ມັນໄປຫຼິ້ນໝົດມື້. ກໍເດັກນ້ອຍເນາະ ກໍຢ່າລະ ໄວ້ ມີຄົນຈັບຊ່ອຍຕົວນັ້ນຕົວນີ້ແຫຼະ. ຜູ້ດຽວເຮັດໄດ້. ຂ້ອຍກໍເຂົ້າໃຈຢູ່ ຂ້ອຍກໍບໍ່ເປັນຫຍັງດອກ ຂ້ອຍເຂັ້ມແຂງຢູ່ດອກ ເຮັດຜູ້ດຽວມາຫຼາຍຢ່າງລະ. ຄັນຊັ້ນຂ້ອຍຊິໂສດມາຮອດປັດຈຸບັນວະ. ເຈົ້າຄອງເຮືອນບໍ່ຢູ່. ເຂົ້າໃຈຢູ່ ເອື້ອຍເພິ່ນກໍໄປວຽກວານນີ້. ບໍ່ ເດັກນ້ອຍໃຫ້ຢູ່ໄດ້. ບໍ່ເປັນຫຍັງ. ມື້ນີ້ກໍຂອບມົກຂອບໃຈອ້າຍຫຼາຍໆ. ຂອບມົກຂອບໃຈອ້າຍຫຼາຍໆ ທີ່ເສຍສະຫຼະເວລາ. ມື້ນີ້ກໍຖືວ່າບ່າວນົງມາເຮັດພາລະກິດໃຫ້ແມ່ເພິ່ນສຳເລັດແລ້ວ ໃຫ້ເພິ່ນເນາະ. ຈັ່ງໃດກໍຂອບມົກຂອບໃຈແມ່ເດີ ທີ່ເຊື່ອໝັ້ນໝັ້ນໃຈໃນບ່າວນົງໃຫ້ເປັນສະພານບຸນເນາະ. ມື້ນີ້ກໍຂໍຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ.